ສະບາຍດີ, ພວກເຮົາແມ່ນທີມງານຄູຝຶກ ຈະມາສາທິດວິທີຮ້ອງເພງທີ່ມີຊື່ວ່າ ໂຮມເງິນ. ມາຮອບນີ້ຄູຝຶກຂໍແນະນຳວິທີການຮ້ອງເພງໂຮມເງິນ. ໂຮມເງິນ ໂຮມເງິນວັນນີ້ ໂຮມໃຫ້ດີໆ ຢ່າໄດ້ມີຜິດພາດ. ຜູ້ຊາຍເປັນໃບ້ເນາະ. ມາຮອດນີ້ ພວກເຮົາສາມາດໃສ່ຈຳນວນເງິນເທົ່າໃດກໍໄດ້ເນາະ ສຳລັບຜູ້ຊາຍເປັນໃບ້ກັບຜູ້ຍິງເປັນໃບ້ນະເນາະ. ຜູ້ຊາຍເປັນໃບ້ ສົມມຸດວ່າໃສ່ໃບ 500 ເນາະ. ຜູ້ຊາຍເປັນໃບ້ 500 ຜູ້ຍິງເປັນໃບ້ 2000 ຈັ່ງຊັ້ນເນາະ ກໍຊິປະມານນັ້ນ. ໂຮມເຂົ້າກັນໃຫ້ໄດ້ເນາະ. ຮອດບ່ອນນີ້ພວກເຮົາໃສ່ຈຳນວນເງິນທີ່ວ່າພວກເຮົາຕ້ອງການໃຫ້ຜູ້ຊາຍກັບຜູ້ຍິງມາແລ່ນຈັບກຸ່ມກັນໃຫ້ໄດ້ຕາມຈຳນວນເງິນທີ່ພວກເຮົາຕ້ອງການເນາະ. ເຊັ່ນວ່າ ໂຮມເຂົ້າກັນໃຫ້ໄດ້ 3000 ຊີ້ນະເນາະ. ຜູ້ຍິງນີ້ເປັນໃບ 2000 ເນາະ ກໍຈະແລ່ນມາໂຮມກັບຜູ້ຊາຍ ຜູ້ຊາຍທີ່ເປັນໃບ 500 ຫັ້ນ ສອງຄົນກໍໂຮມເຂົ້າກັນພໍດີຄົບ 3000 ກໍຄືວ່າຈັບເຂົ້າກຸ່ມເປັນກຸ່ມດຽວກັນ. ໃນຮອບນີ້ຄູຝຶກຈະນຳພາພວກນ້ອງມາສາທິດວິທີຮ້ອງເພງ ເຊິ່ງວ່າຈະກຳນົດເອົາຜູ້ຊາຍເປັນໃບ 500 ເນາະ ແລະ ຜູ້ຍິງຫັ້ນເປັນໃບ 2000 ເນາະ. ເປັນຈັ່ງໃດ ເຮົາມາເລີ່ມນຳກັນເລີຍ. ໂຮມເງິນ ໂຮມເງິນວັນນີ້ ໂຮມເງິນ ໂຮມເງິນວັນນີ້ ໂຮມໃຫ້ດີໆ ຢ່າໄດ້ມີຜິດພາດ ໂຮມໃຫ້ດີໆ ຢ່າໄດ້ມີຜິດພາດ. ຜູ້ຊາຍເປັນໃບ 500 ຜູ້ຊາຍເປັນໃບ 500 ຜູ້ຍິງເປັນໃບ 2000 ຜູ້ຍິງເປັນໃບ 2000 ໂຮມເຂົ້າກັນໃຫ້ໄດ້ 3000 ໂຮມເຂົ້າກັນໃຫ້ໄດ້ 3000. ເຊິ່ງວ່າບ່ອນນີ້ຫັ້ນສາມາດກຳນົດໃສ່ໄດ້ເລີຍເນາະ ຕາມຈຳນວນກຸ່ມທີ່ພວກເຮົາຕ້ອງການ. ໃນຮອບນີ້ພວກເຮົາຈະມາຫຼິ້ນເກມໂຮມເງິນ ເຊິ່ງວ່າພວກເຮົາຈະຮ້ອງເພງປະກອບທ່າທາງໄປພ້ອມ. ພວກເຮົາຈະຢືນເປັນວົງມົນເນາະ. ຕອນນີ້ພວກເຮົາຢືນເປັນວົງມົນແລ້ວບໍ່? ຖ້າເປັນວົງແລ້ວພວກເຮົາຈະຟ້ອນກັນໄປເນາະ ໂດຍການໃຫ້ພວກນ້ອງຫັ້ນປິ່ນໄປເບິ່ງຂວາ ຂວາຫັນກ່ອນເນາະ ຂວາຫັນກ່ອນ ແລ້ວກໍຮ້ອງເພງໄປນຳກັນເລີຍ. ເອົາ ເລີ່ມ. ໂຮມເງິນ ໂຮມເງິນວັນນີ້ ໂຮມໃຫ້ດີໆ ຢ່າໄດ້ມີຜິດພາດ. ຜູ້ຊາຍເປັນໃບ 500 ຜູ້ຍິງເປັນໃບ 2000 ໂຮມເຂົ້າກັນໃຫ້ໄດ້ 4000. ຖືກແລ້ວບໍ່? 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 4000 ແລ້ວບໍ່? ຖືກແລ້ວເນາະ. ອັນນີ້ກໍອີກ 2000 ຖືວ່າບໍ່ຄົບເນາະ ບໍ່ຄົບອີກ. ເອົາ ເພາະວ່າພວກເຮົາມີແຕ່ຜູ້ຍິງເນາະມື້ນີ້ເນາະ. ເອົາ ຂອບໃຈ.